ທຸກຄົນເອີຍ ນ້ອງສາວຫຼ້າເພິ່ນວ່າມັກຄົນທີ່ມີອາຍຸ ມັກພໍ່ລຸງເນາະ. ໂດຍ. ໄດ້ຂ່າວວ່າພໍ່ລຸງເອົາເກັ່ງ. ຮະ? ເຈົ້າກໍມັກເອົາບໍ? ຕົກໃຈເບິດທຸກຄົນເອີຍ ຄິດວ່າເພິ່ນມັກຄົນເອົາເກັ່ງເລື່ອງຢ່າງອື່ນຫັ້ນດອກ. ຂ້ອຍນີ້ຄິດໄປໄກພຸ້ນໃດ໋ທຸກຄົນເອີຍ. ເອົາ ກາບສະບາຍດີເບິດສູ່ຄູ່ສູ່ຄົນເດີ. ມື້ນີ້ມາພົບມາພໍ້ກັບນ້ອງໂບເຊັ່ນເກົ່າເຊັ່ນເດີມເນາະທຸກຄົນເນາະ. ມື້ນີ້ຊິພາທຸກຄົນໄປຫາສາວໂສດທຸກຄົນເອີຍ ເພາະວ່າມີ FC ຫຼາຍໆຄົນເມັ້ນມາໃນຊ່ອງນ້ອງໂບວ່າ ແນະນຳສາວໂສດໃຫ້ແດ່ ຢາກໄດ້ສາວລາວໄປເປັນເມຍ ຫຼືເປັນແຟນຫັ້ນແຫຼະທຸກຄົນເອີຍ. ກໍເລີຍວ່າຊິພາທຸກຄົນໄປເບິ່ງສາວໂສດ ວ່າຊິຖືກອົກຖືກໃຈ FC ເພິ່ນຢູ່ບໍ່. ຕອນນີ້ເຮົາກໍຊິເດີນທາງໄປຫາເພິ່ນເນາະທຸກຄົນເນາະ. ຂ້ອຍກໍໄດ້ໂທນັດກັບນ້ອງສາວເພິ່ນແລ້ວ ແລະຊິພາທຸກຄົນໄປທຳຄວາມຮູ້ຈັກກັບເພິ່ນວ່າສາວໂສດຄົນນີ້ນະ ເພິ່ນໂສດບໍ່ ຫຼືເພິ່ນມີແຟນແລ້ວເນາະທຸກຄົນເນາະ. ໄປທຸກຄົນເອີຍ ບໍ່ເວົ້າຫຼາຍຢ່າຫ່າງ ເຮົາກໍຊິເຂົ້າໄປຫາເພິ່ນເລີຍເນາະ. ຕອນນີ້ກໍມາຮອດເຮືອນນ້ອງສາວເພິ່ນເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ນີ້ເພິ່ນກໍນັ່ງຖ້າຢ່າງຄັກ. ໄປ ເຂົ້າໄປຫາເພິ່ນ. ສະບາຍດີ. ສະບາຍດີ. ນີ້ແຫຼະທຸກຄົນເອີຍ ມາຫານ້ອງສາວເພິ່ນ ເພິ່ນກໍນັ່ງຖ້າແຕ່ດົນແລ້ວເນາະ. ອ້າວ ທຸກຄົນວ່າ ທຸກຄົນຄິດວ່າຈັ່ງໃດ ງາມຢູ່ບໍ່? ຕົງສະເປັກ FC ຢູ່ບໍ່? FC ຂ້ອຍນີ້ ໂອ້ຍ ເພິ່ນມັກແຕ່ຜູ້ສາວງາມໆໃດ໋ທຸກຄົນເອີຍ. ກໍເລີຍວ່າພານ້ອງສາວຫຼ້າມາແນະນຳໃຫ້ທຸກຄົນຮູ້ຈັກເນາະ. ນີ້ແຫຼະທຸກຄົນເອີຍ. ເອົາ ດຽວຊິໃຫ້ນ້ອງສາວເພິ່ນແນະນຳຊື່ ແນະນຳສຽງ ແລະ ອາຍຸເພິ່ນເນາະ. ອ້າວ. ໂດຍ ສະບາຍດີເດີ ນ້ອງມີນາມຊື່ວ່າເບວ ອາຍຸ 18 ປີ. ໂອ້ ນ້ອງສາວເບວ ອາຍຸ 18 ປີໄດ໋. ປ້າ ເປັນຜູ້ສາວຂຶ້ນໃໝ່ເລີຍເນາະ. ແມ່ນ. ນັ້ນ ເປັນສາວຂຶ້ນໃໝ່ໄດ໋ທຸກຄົນເອີຍ. ແລະຕອນນີ້ຢູ່ເຮືອນກັບໃຜ? ຢູ່ເຮືອນກັບພໍ່ກັບແມ່. ຢູ່ກັບພໍ່ກັບແມ່. ໂດຍ. ໂອ້ ແລ້ວເບິດໃນເຮືອນນີ້ມີຢູ່ ເຈົ້າມີເອື້ອຍນ້ອງບໍ່? ບໍ່ມີ ເປັນລູກສາວດຽວ. ປ້າ ທຸກຄົນເອີຍ ລູກສາວດຽວສ່ຳໃດເດີ. ລູກສາວດຽວນີ້ຄ່າດອງຄືຊິແພງເນາະ. ບໍ່ແພງ. ບໍ່ແພງບໍ່? 20 ລ້ານ. ຮະ? 20 ລ້ານ. ຄ່າດອງ 20 ລ້ານ. ໂດຍ. ວ້າຍ ລູກສາວດຽວ ສຳມາຊິເອົາຄ່າດອງຖືກແທ້. ມີແຕ່ 20 ລ້ານນີ້ບໍ່? ແມ່ນ. ບໍ່ມີບໍ່ຄຳ? ບໍ່ມີ. ບໍ່ມີເນາະ. ຄຳເບິດຄືນກໍໄດ້. ວ້າຍ ເອົາແຕ່ຄຳເບິດຄືນ. ໂດຍ. ຕາຍແລ້ວ ບາດນີ້ FC ຂ້ອຍຄືແຊງມັກແລ້ວເນາະ. ຄ່າດອງ 20 ລ້ານນີ້ ຖ້າວ່າເປັນເງິນບາດ ເປັນເງິນໄທກໍຊິປະມານຢູ່ 30,000 ບາດເດ້ທຸກຄົນເອີຍ. ມີແຕ່ 30,000 ບາດ ແຕ່ບໍ່ມີຄຳເນາະ. ໂດຍ. ມີແຕ່ຄຳເບິດຄືນ ເພິ່ນວ່າ. ໂອ້ ຜູ້ໃດສົນໃຈນີ້ຟ້າວມາຈີບເອົາ. ຫ້ວຍ ຢ່າເວົ້າຊະວ່າຊີ້ເດ້ທຸກຄົນເອີຍ. ຍັງບໍ່ໄດ້ຖາມເພິ່ນວ່າຕອນນີ້ໂສດບໍ່ຕອນນີ້? ໂສດ. ໂສດອີກ. ໂດຍ. ປາໂທ້ ຄົນປາກງາມໆ ສະມາໂສດແທ້. ສະເພາະດອກເນາະ ສະຂ້ອຍກໍບໍ່ໄດ້ແຟນໄດ້ຜົວນຳເຂົາ ຂ້ອຍຂີ້ຮ້າຍເດ້. ຂະໜາດຄົນງາມເພິ່ນຍັງໂສດເນາະທຸກຄົນເອີຍ. ຕອນນີ້ຍັງໂສດເນາະ. ໂດຍ. ບໍ່ມີຄົນລົມອີ່ຫຍັງບໍ່ດຽວນີ້? ບໍ່ມີ. ບໍ່ມີເລີຍ? ໂດຍ. ວ້າຍ ຈະມາວ່າຈັ່ງຊັ້ນເນາະທຸກຄົນເອີຍ. ແລະມີສະເປັກຢູ່ບໍ່? ບໍ່ແມ່ນເລືອກຫຼາຍບໍ່ຈັກ? ມີ. ມີສະເປັກຢູ່ບໍ່? ໂດຍ. ແນວໃດສະເປັກ? ເອົາ ບອກໃຫ້ FC ເພິ່ນຮູ້ເບິ່ງ. ມັກຄົນມີອາຍຸ. ມັກຄົນມີອາຍຸ. ໂດຍ. 30 ຂຶ້ນໄປ. ໂອ້. ໂດຍ. ມັກຄົນມີອາຍຸ 30 ຂຶ້ນໄປເນາະ. ໂດຍ. ໂດຍ. ທຸກຄົນເອີຍ ຜູ້ບ່າວເຖົ້າແຮ່ງມັກແລ້ວນີ້. ນ້ອງສາວຫຼ້າເພິ່ນວ່າມັກຄົນທີ່ມີອາຍຸ ມັກພໍ່ລຸງເນາະ. ໂດຍ. ໄດ້ຂ່າວວ່າພໍ່ລຸງເອົາເກັ່ງ. ຮະ? ເຈົ້າກໍມັກເອົາບໍ່? ບໍ່ ເອົາໃຈໃສ່. ໂອ້ ມັກຄົນເອົາໃຈໃສ່ເນາະ. ແມ່ນ. ໂອ້ຍ ຕົກໃຈເບິດທຸກຄົນເອີຍ ຄິດວ່າເພິ່ນມັກຄົນເອົາເກັ່ງເລື່ອງຢ່າງອື່ນຫັ້ນດອກ. ຂ້ອຍນີ້ຄິດໄປໄກພຸ້ນໃດ໋ທຸກຄົນເອີຍ. ທຸກຄົນກໍຄິດຄືຂ້ອຍບໍ່ເນາະ? ເວົ້າແລ້ວມັກຄົນເອົາເກັ່ງເດ້. ແມ່ນຢູ່ບໍ່ທຸກຄົນເອີຍ? ຜູ້ບ່າວເຖົ້ານີ້ເອົາເກັ່ງ ເອົາອົກເອົາໃຈເກັ່ງນີ້ແມ່ນຢູ່ບໍ່? ຖ້າວ່າມັກຄົນເອົາອົກເອົາໃຈເນາະ ສ່ວນອາຍຸນີ້ບໍ່ກ່ຽວ. ແມ່ນ. ມັກຄົນເອົາອົກເອົາໃຈເກັ່ງໄດ໋ ເພິ່ນວ່າ. ເປັນຄົນຂີ້ນ້ອຍໃຈບໍ່? ແມ່ນ. ນ້ອຍໃຈເກັ່ງ. ໂດຍ. ເອີຍ ແຕ່ວ່າຢູ່ນີ້ຫັ້ນ ຢູ່ເປັນລູກສາວດຽວ. ແມ່ນ. ລູກສາວດຽວສ່ຳໃດທຸກຄົນເອີຍ. ຖ້າວ່າມີຄົນມັກຄົນຮັກນີ້ ເພິ່ນຢາກມາຫຼິ້ນມາຫາຫຍັງນີ້ໄດ້ບໍ່? ມາຫາໄດ້. ມາຫາໄດ້ເນາະ. ໂດຍ. ມາຫຼິ້ນມາຫາໄດ້ ເພາະວ່າເພິ່ນກໍຍັງໂສດ ສາມາດແຊັດມາລົມມາເວົ້າຫຍັງນຳເພິ່ນໄດ້ເນາະ. ເພາະວ່າຕອນນີ້ເພິ່ນກໍຍັງໂສດຢູ່ທຸກຄົນເອີຍ. ແລະຖ້າວ່າລົມຖືກອົກຖືກໃຈກັນຫຍັງເປັນທີ່ຮຽບຮ້ອຍແລ້ວ ແລ້ວເພິ່ນຢາກເອົາໄປຢູ່ນຳຢູ່ໄທນີ້ ຊິໄປນຳເພິ່ນຢູ່ບໍ່? ໄປບໍ່ໄດ້ ຂ້ອຍລູກສາວດຽວ. ໂອ້ ໄປບໍ່ໄດ້ເດ້ທຸກຄົນເອີຍ ເພິ່ນລູກສາວດຽວ ຕ້ອງຢູ່ກັບພໍ່ກັບແມ່ເນາະ. ແມ່ນ. ຜູ້ບ່າວຝັ່ງໄທ ຖ້າວ່າຊິມາເອົາສາວລາວນີ້ ຕ້ອງມາຢູ່ນຳສາວລາວໄດ້ຄົນນີ້ນະທຸກຄົນເນາະ ເພາະວ່າເພິ່ນໄປບໍ່ໄດ້ ເພິ່ນລູກສາວດຽວ ບໍ່ມີໃຜຢູ່ນຳພໍ່ນຳແມ່ເນາະ. ໂດຍ. ຖ້າວ່າຜູ້ໃດມາຢູ່ໄດ້ກໍສາມາດຄົບຕໍ່ກັນໄດ້ ເອົາກັນໄດ້ເນາະ. ໂດຍ. ແຕ່ຄ່າດອງເພິ່ນບໍ່ແພງນະທຸກຄົນເອີຍ ມາແຕ່ງເອົາລະເດີ ສາວລາວຫັ້ນ. ແລ້ວຕອນນີ້ພໍ່ແມ່ເພິ່ນເຮັດອາຊີບຫຍັງເດ? ພໍ່ແມ່ເຮັດອາຊີບລ້ຽງໝູ ເຮັດຟາມໝູ. ໂອ້ ອາຊີບຟາມໝູ. ໂດຍ. ເຮັດຟາມໝູ ຂາຍ ໄປຂາຍຢູ່ໃສເດ? ໄປຂາຍຕະຫຼາດວັນເສົາ. ຂາຍຕະຫຼາດວັນເສົາ. ໂດຍ. ຂາຍສົ່ງບໍ່ ຫຼືຈັ່ງໃດ? ຂາຍແບບ ຂາຍຍ່ອຍບໍ່? ໂດຍ. ຂາຍຍ່ອຍເນາະ. ໂດຍ. ລົງວັນເສົາ ເຈົ້າກໍໄດ້ໄປຊ່ອຍພໍ່ແມ່ບໍ່? ຊ່ອຍ. ກໍໄປຊ່ອຍພໍ່ແມ່ເນາະ. ໂດຍ. ຢາກຫາຄົນມາຊ່ອຍຢູ່. ຢາກຫາຄົນມາຊ່ອຍຢູ່. ໂດຍ. ວ້າຍ ຊິມີຢູ່ບໍ່ ຜູ້ໃດຊິມາຊ່ອຍພໍ່ເຖົ້ານີ້ ມາທຳຄະແນນເດີ ຜູ້ໃດທີ່ວ່າຢາກໄດ້ນ້ອງສາວຫຼ້າຂ້ອຍໄປເປັນແຟນນີ້ ຕ້ອງມາທຳຄະແນນເນາະ. ໂດຍ. ດຽວຖ້າວ່າມີຄົນຕິດຕໍ່ມາກະຊິຕິດຕໍ່ຫານ້ອງອີກເນາະ. ໂດຍ. ເຮົາກໍຊິໄດ້ໄປລົມກັນ ໃຫ້ເພິ່ນລົມກັນເອງແຫຼະທຸກຄົນເອີຍ ວ່າເພິ່ນຊິຖືກອົກຖືກໃຈຜູ້ໃດເນາະ. ແຕ່ສະເປັກຂອງເພິ່ນ ເພິ່ນກໍໄດ້ບອກໄປແລ້ວເນາະທຸກຄົນເນາະ. ມີແຕ່ສະເປັກ ມີແຕ່ມັກຜູ້ບ່າວເຖົ້າຊື່ໆ ບໍ່ມີບໍ່ ສູງຂາວຍາວຢວ ບໍ່ມີບໍ່? ບໍ່ມີ. ບໍ່ມີເນາະ. ໂດຍ. ຂໍແຕ່ເອົາອົກເອົາໃຈເກັ່ງເບິດເທົ່ານັ້ນແຫຼະທຸກຄົນເອີຍ. ຕອນນີ້ເຮົາກໍໄດ້ໂອ້ລົມທຳຄວາມຮູ້ຈັກກັບນ້ອງສາວເພິ່ນກໍຫຼາຍເຕີບແລ້ວເນາະທຸກຄົນເນາະ. ນ້ອງເບວເນາະ. ໂດຍ. ອາຍຸ 18 ປີທຸກຄົນເອີຍ ເພິ່ນກໍຍັງໂສດຢູ່ ລູກສາວດຽວສ່ຳໃດນີ້ທຸກຄົນເອີຍ. ແຕ່ວ່າຜູ້ໃດສົນໃຈກໍທັກເຂົ້າມາໄດ້ເນາະນ້ອງສາວ ເພາະວ່າມີ FC ຫຼາຍໆຄົນວ່າແນະນຳຜູ້ສາວລາວໃຫ້ແດ່ ເພິ່ນວ່າມັກສາວລາວ ສາວລາວນີ້ເປັນຕາຮັກຕາແພງ ເພິ່ນວ່າຢາກວ່າເປັນເຂີຍລາວ ກໍເລີຍວ່າພໍ້ກັບນ້ອງສາວເພິ່ນ ກໍເລີຍພານ້ອງສາວເພິ່ນມາແນະນຳໃຫ້ທຸກຄົນຮູ້ຈັກທຸກຄົນເອີຍ. ທຸກຄົນຄິດວ່າຈັ່ງໃດ ນ້ອງສາວນີ້ງາມໜ້າຮັກຢູ່ບໍ່? ສາວລາວຄົນນີ້ໂອເຄຢູ່ບໍ່? ຖ້າວ່າຜູ້ໃດສົນໃຈກໍທັກເຂົ້າມາໄດ້ ຫຼືວ່າເມັ້ນມາໄດ້ເນາະທຸກຄົນເນາະ. ເຈົ້າອັນນັ້ນ ໄດ້ຍິນຊື່ຍິນສຽງຢູ່ບໍ່? ເຄີຍເຫັນເຄີຍຮູ້ຈັກຢູ່ບໍ່ ບ່າວສຸກ? ເຄີຍເຫັນຜ່ານໆຢູ່. ບ່າວສຸກເມຍສາມນະ ເຄີຍເຫັນເນາະ. ໂດຍ. ເຄີຍເຫັນຜ່ານໆຢູ່. ໂດຍ. ແຕ່ມື້ໃດອີກຈະວ່າງ? ມີມື້ວ່າງຢູ່ບໍ່? ມີ. ແລ້ວຊິພາບ່າວສຸກມາຫາເດີ. ໂດຍ. ບ່າວສຸກເພິ່ນນີ້ ໂອ້ຍ ແຮງຄັກລະ ເລື່ອງເວົ້າວ່າເອົາເກັ່ງເອົາດຸ ອັນນີ້ ເຄີຍຮູ້ຈັກ ເຄີຍເຫັນຕົວຄລິບເພິ່ນ ຊ່ວງນັ້ນເພິ່ນດັງໆເນາະ ບ່າວສຸກນະ. ໂດຍ ເຄີຍເຫັນຢູ່. ເມຍສາມຫັ້ນ ອັນນັ້ນ ນອນກັບເມຍຈົນເມຍໄຂ້ຫະ. ແມ່ນຢູ່ບໍ່? ແມ່ນຢູ່ບໍ່? ໂອ້ຍ ໂຕນັ້ນຕ້ອງຖາມລາວແລ້ວ. ຂ້ອຍກໍໄດ້ແຕ່ໄປຫາເພິ່ນ ໄປສຳພາດເພິ່ນເນາະ. ໄປສຳພາດເພິ່ນຫັ້ນແຫຼະ ດຽວຊິພາເພິ່ນມາຫາເນາະ. ໂດຍ. ແລ້ວກໍເຈົ້າຢາກຮູ້ ເຈົ້າກໍຖາມເພິ່ນເອງ. ໂດຍ. ວ່າແມ່ນບໍ່ ຄືເພິ່ນເວົ້າຫັ້ນເນາະ. ໂດຍ. ເອົາ ທຸກຄົນເອີຍ ບັດນີ້ຄລິບຂອງເຮົາກໍຄືຊິຈົບແຕ່ພຽງເທົ່ານີ້ແຫຼະທຸກຄົນເອີຍ. ກໍໄດ້ທຳການຮູ້ຈັກນ້ອງສາວຫຼ້າເພິ່ນກໍຫຼາຍເຕີບແລ້ວເນາະທຸກຄົນເນາະ. ດຽວມື້ໜ້າຊິພາບ່າວສຸກມາຫຼິ້ນກັບນ້ອງສາວເພິ່ນເນາະ. ເອົາ.